ຕຳຄົນລະຂີ່ລົດໜີ ຈະເປັນຕາໜ່າຍເນາະ. ມັນເມົາຫວາ ໂຕໜຸ່ຍ ຈັບເບິ່ງໂລດລູກ. ມັນເມົາຢາຕິບໍ? ປ້າຍກະຊວງຢ່າງດີພຸ້ນນະ ພວກເຈົ້າເອີຍ. ຕຳຄົນລະຂີ່ລົດໜີ. ຕົນຊາດເດ້. ລົງມາ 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 ມັນລົງມາ. ຕຳລະຂີ່ລົດໜີ. ພຸ້ນນະ ຈົນບໍ່ໝຸ່ນເບິດ. ໂອ້ ລາກມາແທ້ ລາກມາວ່າ. ເອົາ ລາກມາໄກໆ ຍັງວ່າ ຂ້ອຍກໍຈະວ່າສັ່ນ. ປ້າຍກະຊວງເດ້ ພຸ້ນນະ. ລາກມາແຕ່ຢູ່ຕະຫຼາດ ແລ້ວ ອັນນັ້ນ ຂ້ອຍກໍປົບລົງມາ ພຸ້ນນະ ໝ່ອງອັນ ໝ່ອງເຮັດແຂ້ວພຸ້ນນະ ອັນຕະຫຼາດ ຫຍັງ ໂຮງໝໍເພດສາດພຸ້ນນະ ແຕ່ໂຮງໝໍເພດສາດພຸ້ນນະ ມາຮອດພີ້ນະ. ໂອ້ຍ ລາວຮູ້ ເປັນຫຍັງຊິບໍ່ຮູ້? ຕຳຫຼວດນຳທຸບລົດຢູ່ ລາວກໍຂີ່ໜີ. ແລ້ວຄົນຢູ່ໃສບັດນີ້? ຂ້ອຍເຫັນແຕ່ເຂົາລາກມາ ລາກມາພຸ້ນນະ ກາຍມາເຂົາຂີ່ນຳມາ ຕຳຫຼວດນຳທຸບລົດບັດໃດ ລາວກໍບໍ່ລົງນະ. ຕັ້ງຂີ່ລາກມາເລີຍນະ ຈົນວ່າໄຟລົດ ຫຼືວ່າອອກພຸ້ນນະ. ເປັນນາຍເນາະ. ປ້າຍກະຊວງພຸ້ນເດ້. ແລ້ວຄົນຢູ່ໃສບັດນີ້? ພຸ້ນນະ ຢູ່ໝ່ອງເພດສາດພຸ້ນນະ ໂຮງໝໍແຂ້ວພຸ້ນນະ. ດຽວເບິ່ງແມ່ນລາກໄປພີ້ນະ ຕຳຫຼວດສຸດແຕ່ວ່ານຳ ຜ່າໄຟແດງຢຽບມາເລີຍ. ຂ້ອຍສັ່ນລະ ຂ້ອຍເຫັນແລ້ວ ຂ້ອຍເມື່ອຍລະ ຂ້ອຍສັ່ນ. ຢູ່ຕະຫຼາດເຊົ້າອີກເດ້ ຢູ່ຕະຫຼາດເຊົ້າອີກນະ. ເດ ຢູ່ນີ້ເດ ລັດວິສາຫະກິດຖືກຫຸ້ນລາວນະ. ຄົນຢູ່ພຸ້ນນະ ໝ່ອງໂຮງໝໍເພດສາດພຸ້ນນະ. ລາກ ດີແລ້ວ ດີແລ້ວ ຄົນບໍ່ຄາຢູ່ລົດຫັ້ນນະ ມັນມີແຕ່ລົດລາກມາເລີຍ. ໂອ້ ຄັນຄົນຄາຢູ່ລົດນີ້ແມ່ນຕາຍ ລາກເປັນໄຟອອກມາເລີຍພຸ້ນນະ ໄຟມາແຕ່ພຸ້ນນະ. ຈັກຕຳຫຼວດຈັກຄົນອີ່ຫຍັງນຳກໍຍັງຕາຍພຸ້ນນະ. ອ້າຍໃດລະເຈົ້າຂອງລົດ? ເດ້ ຢູ່ໃນລົດເດ້. ແມ່ນລົດຈັກນີ້ນະ. ເອີ ຢູ່ໝ່ອງໂຮງໝໍເພດສາດພຸ້ນນະ ລາກມາແຕ່ພຸ້ນນະ. ລາວຫັ້ນນະ ໂດດອອກມາເຈົ້າຂອງລົດ. ໄປ ໄປ ໄປ. ຕຳເລີຍໜີເລີຍນະ ຕຳຫຼວດໂດດໃສ່ບາດໃດກໍຍັງບໍ່ ຂີ່ລົດຕັນບາດໃດກໍເລັ່ງຕຳພຸ້ນນະ. ກໍລະສັ່ນ ກໍນຳຕຳຫຼວດແລ້ວ. ບໍ່ຕາຍ ບໍ່ຕາຍ ຄົນຂັບລົດນະອອກທັນນະ ລົດຈັກຫັ້ນນະ. ຄັນຄົນຂັບລົດອອກບໍ່ທັນແມ່ນເຂົາບໍ່ຕາຍ ເຂົາຢ້ານໝຸ່ນຄໍຂາດພຸ້ນລະອອກ. ກໍໂພດລາກເປັນໄຟມາແຕ່ໂຮງໝໍເພດສາດພຸ້ນນະ. ຄັນລາວບໍ່ຍອມລົງ ເຈົ້າເຮັດຫຍັງ? ຈົນມາຮອດອັນລັດວິສາຫະກິດ ອັນຖືຫຸ້ນນີ້ນະ. ໄກສ່ຳໃດຍັງວະ? ຄັນກົດໝາຍນີ້ ມັນຂຽນກົດໝາຍ. ເອົ້າ ບໍ່ຖ່າຍຈັ່ງໃດ? ປະຊາຊົນຢາກຮູ້. ຕຳຫຼວດຕົວນະ. ຖ່າຍເນາະ. ຖ່າຍຊິເປັນຫຍັງ? ຫົວເດ້ ຫົວເຮັດຫຍັງໃຫ້ຖ່າຍກໍຖ່າຍຕົວະ. ນຸ່ງເສື້ອນີ້ບໍ່ແມ່ນຕຳຫຼວດຫວາ? ແມ່ນບໍ່? ນີ້ເຫັນບໍ່? ເອີ ກໍຈະວ່າເປັນຕຳຫຼວດແລ້ວນະ. ໂອ້ ລາວເປັນຕຳຫຼວດ ເພາະວ່າຢູ່ປ້າຍກໍ ລາວກໍເປັນຕຳຫຼວດ. ເພາະລາວລາກມາແຕ່ພຸ້ນແຫຼະເນາະ ລາກມາແຕ່ເພດສາດພຸ້ນນະ. ຂ້ອຍເອົາລູກຂ້ອຍໄປທ່ຽວ ກະທັ່ງລົດມາ ຕຳຫຼວດໝົດເລີຍກັບລາວ ເປັນໄຟລຸກມາພຸ້ນນະເລີຍນະ. ເບິ່ງຢູ່ວ່າເຖືອອີ່ຫຍັງມາ ສັ່ນແຮງ. ເອີ ຕຳທາງກາຍວຽງຈັນເຊັນເຕີ ວຽງຈັນເຊັນເຕີ. ເປັນຈັ່ງໃດລະ ຜູ້ຍິງນະ ຜູ້ຍິງຜູ້ຊາຍ. ໂອ້ຍ ຄົນລົດຈັກຫັ້ນອອກທັນນະ ຄັນອອກບໍ່ທັນຂ້ອຍຢ້ານຕາຍລະ. ລົດຈັກ ວຽງຈັນເຊັນເຕີພຸ້ນ ຫຼືວ່າແຄ່ລົດ ພຸ້ນນະ ທາງວຽງຈັນເຊັນເຕີພຸ້ນນະ ກາຍວຽງຈັນເຊັນເຕີພຸ້ນນະ ຂີ່ລົດມານະ. ເມົາປັ່ນ ບໍ່ໄດ້ເມົາດອກ ຕຳຫຼວດ ຂ້ອຍກໍບໍ່ຮູ້ວ່າຕຳຫຼວດ. ແມ່ນລາວເມົາ ບໍ່ ລາວຖອຍ ລາວຖອຍກັນ ລາວເມົາແລ້ວບໍ່ຍອມ ຫຼຸດອອກບໍ່ນະ ບໍ່ຍອມລົງຮອດລົດເລີຍ ຕຳຫຼວດກໍໄດ້. ລົດວີໂນ່ມັນຊິຫຼຸດອອກບໍ່? ເປັນຕຳຫຼວດນີ້. ອຸ້ຍ ຕຳຫຼວດບໍ່ໃຫ້ເຂົ້າໄປໃກ້ ເພາະລາວກໍເປັນຕຳຫຼວດຄືກັນ ລາວນັ່ງຢູ່ໃນລົດຄືກັນເດ້. ສີຂາວກໍສົ່ງສີຂຽວຢ່າງດີພຸ້ນເດ້ຊັ້ນນະ. ຕຳຫຼວດແຫຼະນະ ຕຳຫຼວດເມົາ. ຄົນຫຍັງ? ຄົນລາວນີ້ແຫຼະ ເຂົາເປັນຕຳຫຼວດ ຢູ່ວຽງຈັນ ເອົາ ໝ່ອງຄູວຽງພຸ້ນລະ ລາກມັນນະ ຂ້ອຍເຫັນຢູ່ໝ່ອງອັນ ໝ່ອງເຮັດແຂ້ວໂຮງໝໍເພດສາດນະ ຂ້ອຍເຫັນນະ ຂ້ອຍລາກມັນເປັນໄຟລຸກເລີຍ ຂ້ອຍຂີ່ລົດນຳມາເລີຍ ຂ້ອຍເຂົ້າໃຈໄປຕາມຢູ່ແຖວນັ້ນ ຢູ່ໝ່ອງຄູວຽງພຸ້ນນະ ມາເລີຍນະ. ຄັນແມ່ນຄົນ ຂ້ອຍຍັງບໍ່ເຂົ້າຂາດລະ ຄັນແມ່ນຄົນຢູ່ໃນລົດຈັກ ຄົນໄປທາງໃດ? ຄົນລົດຈັກຢູ່ພຸ້ນ ເຂົາອອກທັນເຂົານະ ຄັນແມ່ນຄົນມານຳ ຂ້ອຍຢ້ານໝຸ່ນ ອີ່ຫຼີ ລາກເປັນໄຟລຸກມາພຸ້ນນະ ພຸ້ນຢູ່ໝ່ອງພຸ້ນນະ ກໍໝ່ອງທີ່ວ່າຄູວຽງພຸ້ນນະ ຄົນອອກທັນຫຍັງວະ. ບໍ່ກ້າເຂົ້າໄປ ບໍ່ກ້າເຂົ້າໄປ ຮູ້ແຕ່ວ່າເປັນຕຳຫຼວດແລ້ວກໍແລ້ວ. ເພິ່ນບໍ່ຢາກໃຫ້ຖ່າຍຫຼາຍ. ເອົາລົງ ເອົາລົງ. ປະຊາຊົນຕຳກັນຍັງຈອດ ແລະຕຳຫຼວດຕຳກັນຍັງບໍ່ຈອດ. ແມ່ນຄວາມເຈົ້າລະ ຍັງແລ່ນໜີເສີຍ. ໂອ້ຍ ແລ່ນໜີຕຳຮອດຕຳຫຼວດພຸ້ນ. ຕຳຫຼວດ ຕຳຫຼວດລັກ ເຂົາແລ່ນ ຕຳຫຼວດ ຕຳຫຼວດກໍຍັງຊິ ຕຳກັນ. ເປັນໄຟລຸກມາພຸ້ນນະ ເຂົາຂີ່ນຳຫຼັງ ຂ້ອຍຈົນຕື່ນ. ຂ້ອຍຈອດໄຟແດງ ຢ້ານລາວມາຫາເອົາອີກ ກະໂດດ. ໄຟແດງແລ້ວເຂົາບໍ່ລໍ ແລ້ວພາຢຽບມາເລີຍນະ. ໄຟລຸກ ໂອ້ຍ ເມົາລະ ເວົ້າບໍ່ເຂົ້າໃຈແລ້ວ ລາວເມົາລະ. ຕຳຫຼວດເນາະ ຕຳປະຊາຊົນ ແກ່ມາແຕ່ທາງວັດສີເມືອງ. ມີປືນວະ ແຕ່ຕຳຫຼວດນຳເຂົາຍັງໃຈຮ້າຍນະ. ໃຈເຮົາ ເອົ້າ ລົດ ລາວລາກມາແຕ່ໄກ ເຮົາຈົນ ລາວແລ່ນເສັ້ນແຫ່ງຊາດ. ເຮົາຄິດວ່າເບຣກລົດລາວຊິບໍ່ຢູ່. ເບຣກລົດອີ່ຫຍັງ ໄຟແດງລາວກໍພາເປັນໄຟລຸກມາ ຂ້ອຍຕັ້ງຂີ່ນຳເປັນໄຟລຸກ ລຸກມາພຸ້ນນະ ເພາະວ່າຄົນຢູ່ໃນກ້ອງເຮົາຕິ ເພາະວ່າມັນຕາຍແລ້ວວ່າ ໃຜແຕ່ວ່າມາແລ້ວບໍ່ມີຄົນ ເຂົາໂດດອອກທັນຫັ້ນນະວ່າ. ຊູມໄປ ຊູມໄປ ເອົາ ເອົາ ຈັບມັນ ຈັບມັນ. ຈັບບໍ່ໄດ້ຕຳຫຼວດນະ. ຈັບໄດ້ ຊິເປັນຫຍັງ ຕຳຫຼວດ ຕຳຫຼວດກໍຜິດ ກ່ຽວກັບຕຳຫຼວດ ມັນຄົນຜິດເລີຍນະ. ມັນເຮັດຜິດເກີນໄປໂພດ ຄັນຕຳແລ້ວຈອດແລ້ວ ກໍຍັງໄຄ. ຕຳແຕ່ຢູ່ວຽງຈັນເຊັນເຕີ ແລ້ວລາກມາຢູ່ໝ່ອງອັນນັ້ນ ຢູ່ໝ່ອງລັດວິສາຫະກິດນັ້ນນະ ພີ້ນາ ຖືຫຸ້ນພີ້ນາ ໝ່ອງໄຟແດງພີ້ນາ ແຖວໂຄ້ງອັນ ຊອບປິງມໍມາອີກພຸ້ນນະ. ຮະ? ແຖວໂຄ້ງທີ່ຂຶ້ນອະນຸສາວະລີ. ເອີ ແຖວອັນໄຟແດງທີ່ຂຶ້ນອະນຸສາວະລີພີ້ນາ ລາກມາແຕ່ວຽງຈັນເຊັນເຕີພຸ້ນນະ. ລາກລົດມາຈົນຮອດ. ດຽວເບິ່ງໜ້າ ພວກເຈົ້າເຄີຍເຫັນໜ້າບໍ່? ໃກ້ຊິຮອດໄຟແດງ. ຕຳຫຼວດ ຜູ້ຂັບລົດໃຫຍ່ຫັ້ນເປັນຕຳຫຼວດ. ນີ້ ນີ້ລາກລົດຈັກມານີ້ນະ ສະກຸບປີ້. ແຕ່ວ່າຄົນຂັບລົດຈັກຂ້ອຍຢາກເຫັນ ຂ້ອຍບໍ່ເຫັນໜ້າ ສະຕິລາກມາແຕ່ວຽງຈັນເຊັນເຕີ ຂ້ອຍຊິເຫັນຫວາ. ຂ້ອຍອອກມາຈາກເພດສາດ ຂ້ອຍລະເຫັນລະລາກເປັນໄຟມາເລີຍ ແລ້ວຂ້ອຍລະຂີ່ລົດຈັກນຳມາເລີຍ ຂ້ອຍພາລູກໄປທ່ຽວນະ. ໄປພໍລະ ເພິ່ນບໍ່ຢາກໃຫ້ຖ່າຍຫຼາຍ ຖ່າຍຫຼາຍເພິ່ນກໍຊິເວົ້າໃຫ້ຕຳຫຼວດ. ເຮັດບໍ່ຢ້ານບ້ານຢ້ານເມືອງເລີຍເຮັດ. ໂອ້ຍ ຢ້ານຫວາ ຊັ້ນຊິຂີ່ຕຳມາພຸ້ນເບິດ ວ່າຕຳຫະຕຳຫາມ ຜູ້ໃດຕັນທາງແມ່ນເຂົາບໍ່ຢຽບເບິດນະ ໃຜແຕ່ຜູ້ໃດກໍຫຼີກເບິດ. ເມົາ ເມົາ ກໍເສື້ອຂາວສົ່ງຕຳຫຼວດຫັ້ນນະ ເສື້ອຂາວສົ່ງອັນສີຂຽວ. ຕຳຫຼວດແລ້ວຫັ້ນນະ. ລາວເປັນຕຳຫຼວດແລ້ວຫັ້ນນະ. ກໍຊິອັນນີ້ແຫຼະ ກໍເບິ່ງປ້າຍເດ້ ປ້າຍສີຟ້າ ເພິ່ນປ້າຍກະຊວງ. ຍັງບໍ່ເຫັນໜ້າຄົນຂັບລົດຈັກເທື່ອ ເຂົາເຈົ້າຕຳແຕ່ຢູ່ນັ້ນນະ ຢູ່ອັນວຽງຈັນເຊັນເຕີພຸ້ນນະ ຈົນມາຮອດອັນໄຟແດງຊິຂຶ້ນໄປອັນນັ້ນ ໄຟແດງຊິຂຶ້ນໄປອະນຸສາວະລີພຸ້ນນະ. ລົດຈັກ ລົດສະກຸບປີ້. ເດ້ ປ້າຍລົດນະ 4668 ປ້າຍລົດຈັກກໍໄດ້ 0871. ໂອ້ຍ ເດີ ຖ່າຍຫຼາຍເພິ່ນກໍຊິຮ້າຍຕຳຫຼວດ. ຕຳຄັນດຽວ ຕຳຄັນດຽວ ລາກລົດຈັກມາເດ້. ລາວເມົາເນາະ ເນາະ. ລາວເມົາແລ້ວ ນັ່ງໃນລົດບໍ່ຍອມລົງ. ຄົນຕຳຫັ້ນບໍ່ເຫັນຢູ່ວຽງຈັນເຊັນເຕີພຸ້ນນະ. ແພງກັນເລີຍ. ເດ້ ເອົາ ຢາກເຫັນໜ້າຄົນ ຢາກເຫັນໜ້າຄົນຂັບລົດໃຫຍ່ນະ. ເດ້ ປິ່ນໜ້າອອກມາເລີຍ. ແກ່ມາເລີຍນະ ແກ່ມາເລີຍ. ເອີ ແກ່ລົດມາ ແລ້ວຍາມມາແກ່ບໍ່ນີ້ເລີຍ. ເຂົາບໍ່ແລ່ນນຳ ເຂົາບໍ່ບອກ. ໂອ້ ກະແລ່ນກະສຸດກັນໄລເລີຍ. ເອີ ເພິ່ນລະຫຼຽວຢູ່ ເອົ້າ ມີຫຍັງວະ ວ່າ. ກຳລັງເຄຍກັນຢູ່ ລາວບໍ່ຍອມລົງລົດ ບໍ່ຍອມລົງລົດ. ບໍ່ໄດ້ ຖ້າຄົນເບິດບໍ່ເບິດດອກ ແຍ່ງກັນນີ້ນະ. ບໍ່ຍອມລົງລົດ. ເຮົາກໍບໍ່ຍອມເມືອເນາະ. ຫ້ວຍ ຕຳຫຼວດຈັບຕຳຫຼວດເທົ່ານັ້ນແຫຼະ. ຄົນເບິ່ງລົດລາວຫັ້ນ. ເອົາລົດພັນປາຍ ເຂົາຈົນຕື່ນເວີຍ. ພັນປາຍ ພັນປາຍ ຢູ່ກະຊວງມາ. ຢູ່ໃສ? ອັນ ມີຫຍັງພັນປາຍນະ? ລາວວ່າມີຫຍັງພັນປາຍ? ພັນໂທ. ໂອ້ ພັນໂທ ໂອ້ ພັນໂທຜູ້ໃດນີ້? ໂອ້ຍ ຈະເປັນບຸນເລີຍເນາະ. ຊັ້ນຕຳແໜ່ງລາວໄດ້ພັນປາຍ ພັນໂທ. ໂອ້ ຢູ່ທາງໄປອະນຸສາວະລີໄຟແດງ. ແຕ່ວ່າມືໃສ່ຄືເກົ່າຕົວະ ບໍ່ຍອມລົງລົດເດ້. ໃຜເຄຍຫຍັງລາວກໍບໍ່ລົງລົດ ຢູ່ໃນລົດ ຢູ່ໃນລົດນະ ຈັ່ງໃດລາວກໍບໍ່ລົງນະ ບໍ່ຍອມລົງ. ເຮັດຈັ່ງໃດເຂົາກໍບໍ່ລົງ. ເອົາອອກມາທາງນີ້ ເອົາອອກທາງນັ້ນ. ປາໂທ້ ພັນໂທພຸ້ນນະ ພັນປາຍແລ້ວ. ຊັ້ນຕຳແໜ່ງເພິ່ນໃຫຍ່ເດ້. ບໍ່ຍອມລົງລົດ. ແຕ່ວຽງຈັນເຊັນເຕີລາກຈົນມາຮອດອະນຸສາວະລີກະໂພດດີ. ຖ້າແມ່ນຄົນຢູ່ໃນລົດຈັກເຂົາຢ້ານບໍ່ເຫຼືອ. ຂ້ອຍເຫັນແຕ່ໄຟລົດຈັກຫັ້ນແຫຼະ ລາວລາກມາແລ້ວລຸກມາເລີຍຢູ່ກ້ອງລົດ. ຄົນຈອດ ຄົນລົດຈັກກໍບໍ່ເຫັນເລີຍເນາະ ເຈົ້າຂອງລົດຈັກນະ ບໍ່ນຳມາຊິຕິບໍ? ມີແຕ່ພວກອັນນີ້ຂີ່ລົດຈັກນະນຳກັນມານະ ຕຳຫຼວດເພິ່ນກໍນຳຊ່ອຍກັນ ໂດດລັດກໍບໍ່ສົນ ຂີ່ຕຳໄປເລີຍນະ. ຄັນຕຳຫຼວດອັນເພິ່ນລັດເພິ່ນບໍ່ຫຼີກນະ ຕຳໄປຫາ ຕຳໄປຫາໝົດເລີຍນະ. ຂ້ອຍເຫັນເຂົາຈົນສັ່ນກັບລູກຂ້ອຍ ປານສະແດງໜັງເວີຍ. ລາວເມົານີ້ ຫາກລາວບໍ່ຍອມລົງລົດນີ້ ລາວກໍໄດ້ ຕຳຫຼວດຄືກັນນາຍນີ້. ພໍ່ຕູ້ນີ້ມັນພັນໂທພຸ້ນຕົວະ ພັນປາຍພຸ້ນຕົວະ. ເຈົ້າເອົາກັບຫ້ອງການ ຊັ້ນໃຫຍ່ເຕີບຫັ້ນແຫຼະໄປ. ມັນໃຜບໍ່ຍອມລົງລົດອີກ. ບໍ່ຍອມລົງລົດ. ຕ້ອງ ຕຳຫຼວດເພິ່ນໃຫຍ່ເພິ່ນບໍ່ລົງເນາະ. ຕຳຫຼວດເພິ່ນໄດ້ຂັບລົດໃຫ້ອີກ. ຈັກວ່າກະຂີ່ນຳມາຢູ່ ແລ້ວລາວຢຸດລົດເອງບໍ່ ຄືວ່າເພິ່ນອີ່ຫຍັງລັດລຸ ໄຟແດງ ປືນລັດແມ່ນບໍ່? ໂອ້ ເດ້ ຂ້ອຍນຳມາບໍ່ທັນ ຂ້ອຍເຫັນແຕ່ເພິ່ນຈັບປືນຢູ່. ຄັນປືນບໍ່ລັດຄືຊິບໍ່ຢຸດເວີຍ. ເດ້ ລົດສະກູບປີ້ເພິ່ນກໍອອກແລ້ວເດ້. ເດ້ ລາກມາຈັກແມ່ນຫຍັງເຈີອັນນັ້ນ ໝຸ່ນໝົດລະຂ້າງໜຶ່ງຫັ້ນ. ໂອ້ ປືນລັດຕົງນີ້. ຄົນຕ້ອງມາເປັນ ເອົາພີ່ນ້ອງເຮົາກັບບ້ານ. ໄດ້ຂ່າວແລ້ວກັບບ້ານ. ຕຳຫຼວດຂັບລົດໃຫ້. ຕຳລະແກມາເລີຍນະ. ຕຳຫຼວດເລີດເລີຍ. ຕຳຫຼວດຂັບລົດໃຫ້. ຖ່າຍເອົານະ. ລາວບໍ່ລົງລົດເດ້ ລາວບໍ່ລົງລົດເດ້ ລາວນັ່ງ. ໂອ້ ລາວບໍ່ລົງລົດເວີຍ ບໍ່ລົງເລີຍ ລາວບໍ່ຍອມລົງເລີຍ. ລົງມາ. ໂອ້ຍ ກ້າລົງແລ້ວເດ້ ຕຳຫຼວດໄດ້ຂັບລົດໃຫ້ຍັງວະ. ຂະໜາດເປັນຕຳຫຼວດເດ້ຫັ້ນ. ລາວກໍເປັນຕຳຫຼວດແລ້ວ ຊັ້ນພັນປາຍ ພັນໂທພຸ້ນເດ້. ລົດບ້ານກະຊວງນີ້ບໍ່ແມ່ນ. ລາວກໍພັນໂທພຸ້ນເດ້. ກະຊວງເຮົາກໍບໍ່ທຳມະດາ. ລາວຊິດ່າ ບໍ່ດ່າຕິບໍ? ລາວເມົາແລ້ວ ລາວບໍ່ຮູ້ດອກ ໜ້າລາວກໍຍັງແດງປານນັ້ນ. ເຂົ້າແລ້ວ ເຂົ້າແລ້ວ ເອົາລົດເບື້ອງໜຶ່ງຈົນວ່າໝຸ່ນຍັງວ່າ. ໂອ້ ໝູ່ມັນລາກເນາະ. ລົດຈັກເບື້ອງເລີຍນະ ລົດຈັກເບື້ອງລາກນະ ຈົນວ່າໝຸ່ນ ໝຸ່ນຂ້າງໜຶ່ງເລີຍ. ກໍໄດ້ໄປນຳແລ້ວ ເພາະວ່າຕຳຫຼວດໃຫ້ຂັບລົດໃຫ້ລາວ ເພິ່ນກໍຊັ້ນຜູ້ໃຫຍ່ນີ້ແລ້ວ ເພິ່ນກໍບໍ່ຢາກລົງລົດ. ລາວນີ້ແຫຼະເປັນເກນ. ລາວກໍປິ່ນໜ້າມາຫາກ້ອງນີ້ນະ. ພຸ້ນນະ ໄປແລ້ວ ລົດຈັກ ໂອ້ ລົດຈັກຈະວ່າ ລົດຈັກຈະວ່າໝຸ່ນ. ເອົາ ຕຳຫຼວດຂັບລົດໃຫ້ ບໍ່ຍອມລົງລົດອີ່ຫຼີເວີຍ. ແມ່ນໆ ເອົາເບິດແລ້ວ ເອົາເບິດແລ້ວເດີ.